ຕອນນີ້ກະພີ່ນ້ອງປະຊາຊົນລາວເນາະ ເບິດທຸກຄົນທົ່ວປະເທດນະ ພາກັນແຕກຕື່ນໂຕນີ້ນະ ຫຼັ່ງໄຫຼໄປຊື້ນ້ຳມັນກັກຕຸນໄວ້ ໄວ້ຖ້າໃຊ້ເນາະ ຢ້ານນ້ຳມັນເບິດພີ່ນ້ອງ ຢ້ານນ້ຳມັນເບິດ ບໍ່ມີນ້ຳມັນໃຊ້. ກໍຄືທາງລັດຖະບານຂອງໄທ ເພິ່ນກໍໄດ້ປະກາດເນາະ ຫ້າມສົ່ງນ້ຳມັນອອກນອກປະເທດ ເພິ່ນກໍໄວ້ໃຊ້ໃນປະເທດຂອງເພິ່ນເດ້ເນາະ. ຫຼັງຈາກນັ້ນ ພໍ່ແມ່ພີ່ນ້ອງປະຊາຊົນລາວທົ່ວປະເທດເນາະ ກໍໄດ້ພາກັນຫຼັ່ງໄຫຼໄປຊື້ນ້ຳມັນກັກຕຸນໄວ້ ໄວ້ຖ້າໃຊ້ ຢ້ານນ້ຳມັນນີ້ຂາດແຄນ ຄືເປັນແບບຊ່ວງປີໂຄວິດພີ່ນ້ອງເອີຍ ຊ່ວງນັ້ນແຫຼະເນາະ ແບບນັ້ນແຫຼະ ມີເງິນນະຊື້ກໍຊື້ໄວ້ໂລດ ໃນຊ່ວງລາຄາມັນທີ່ຖືກນະ ມັນບໍ່ເສຍຫາຍດອກພີ່ນ້ອງເຮົາເນາະ. ຖ້າມີເງິນຫຼາຍກໍຊື້ໄວ້ຫຼາຍໆໂລດເນາະ ເພາະວ່ານ້ຳມັນນີ້ມັນຊື້ໄປໃນເຮືອນ ປະໄວ້ໃນເຮືອນເຮົານະ ມັນມີກໍດີພີ່ນ້ອງເອີຍ ເພາະວ່າເຮົາໄດ້ໃຊ້ຢູ່ຕະຫຼອດແມ່ນບໍ່ ບໍ່ຕ້ອງຢ້ານຫຼຸບທຶນດອກພີ່ນ້ອງ. ຈັ່ງໃດເຮົາກໍໄດ້ໃຊ້ນ້ຳມັນຢູ່ແລ້ວເນາະ. ການທີ່ເຮົາມີເງິນ ເຮົາຊື້ກັກໄວ້ໃນເຮືອນກໍດີ ເພາະວ່າຍາມເວລາມັນເບິດມາແທ້ໆນະ ເຮົາກໍຍັງມີຢູ່ໃນເຮືອນເຮົາເນາະ. ຄືຕອນນີ້ກະແຕ່ລະປ້ຳທົ່ວປະເທດລາວນະ ໄດ້ຂາຍດີທີ່ສຸດຕອນນີ້ນະພີ່ນ້ອງເອີຍ ພີ່ນ້ອງເອີຍ. ກໍຄືບາງປ້ຳກໍໄດ້ປິດໄປແລ້ວວ່ານ້ຳມັນເບິດ ບາງປ້ຳກໍຍັງເປີດຮັບໃຊ້ບໍລິການໃຫ້ກັບພໍ່ແມ່ພີ່ນ້ອງປະຊາຊົນເຮົາຢູ່ເນາະ. ກໍຄືຕາມທີ່ທຸກຄົນເຫັນໃນພາບນີ້ ເຫັນບໍ່ ພໍ່ແມ່ພີ່ນ້ອງປະຊາຊົນເຮົາຫຼັ່ງໄຫຼໄປຊື້ນ້ຳມັນ ເບິ່ງແມ ເຕັມແຕ່ລະປ້ຳນັ້ນ ໄດ້ລຽນຄິວກັນເລີຍຕອນນີ້ນະ ເຫັນບໍ່ນີ້ ເຫັນບໍ່ ພິລຶກພິໂລນພີ່ນ້ອງເອີຍ. ບາງປ້ຳກໍໄດ້ປິດໄປແລ້ວ ພໍ່ແມ່ພີ່ນ້ອງເອີຍ. ຈັກຊິແມ່ນນ້ຳມັນເບິດ ຫຼືວ່າເພິ່ນເອົາກັກຕຸນໄວ້ເນາະ ກັກຕຸນໄວ້ຖ້າຂາຍໃນຊ່ວງລາຄາທີ່ແພງຂຶ້ນ ອັນນີ້ກໍເປັນໄປໄດ້ແມ່ນບໍ່ ເພາະວ່າເຮົາບໍ່ຮູ້ຈັກເຂົາເຈົ້ານຳເຂົາເຈົ້າເນາະ ເພາະວ່າປ້ຳເຂົາເດ້ເນາະ. ບາງປ້ຳກໍຍັງເປີດໃຫ້ບໍລິການຢູ່ ກໍຄືຕາມທີ່ຄົນເຫັນເນາະ. ອັນນີ້ກໍຂໍຊື່ນຊົມເດີ ປ້ຳໃດທີ່ເປີດໃຫ້ບໍລິການປະຊາຊົນເນາະ ຊ່ວງນີ້ທີ່ບໍ່ສວຍໂອກາດເນາະ ຂຶ້ນລາຄາ ຫຼືວ່າຢາກກັກຕຸນໄວ້ເນາະ ໄວ້ຖ້າຂາຍຫັ້ນນະ ໃນລາຄາທີ່ແພງຫັ້ນນະ ກໍຂໍຊື່ນຊົມໃນຄວາມມີນ້ຳໃຈເຈົ້າຂອງປ້ຳເພິ່ນເນາະ. ເພາະບາງປ້ຳເພິ່ນກໍໄດ້ປິດໄວ້ ຖ້າຂາຍໃນເວລາ ໃນລາຄາທີ່ແພງ ອັນນີ້ກໍບໍ່ຕິເພິ່ນດອກ ເພິ່ນຢາກໄດ້ເງິນຫຼາຍເນາະ ແຕ່ກໍໃຫ້ເບິ່ງເນາະ ຄວາມເຫັນອົກເຫັນໃຈ ຄວາມມີນ້ຳໃຈຕໍ່ພໍ່ແມ່ພີ່ນ້ອງປະຊາຊົນເນາະ. ຜູ້ເພິ່ນມັນຂາດແຄນແທ້ໆ ກໍເພິ່ນກໍບໍ່ມີແທ້ໆ ກໍຍາມບໍ່ມີກໍບໍ່ມີແທ້ພີ່ນ້ອງເອີຍ ໃຜຄືກັນຫັ້ນແຫຼະເນາະ. ຊ່ວງມັນຂາດມັນກໍຂາດຫັ້ນແຫຼະ ແຕ່ກໍຢ່າໃຫ້ເອົາຕັກເອົາປຽບກັນໃນຊ່ວງມັນບໍ່ມີເນາະ. ຕອນນີ້ກໍທາງການລາວເນາະ ເພິ່ນກໍໄດ້ອອກໜັງສືແຈ້ງມາຍັງພໍ່ແມ່ພີ່ນ້ອງປະຊາຊົນທົ່ວປະເທດນີ້ແຫຼະເນາະ. ຖ້າຫາກວ່າປ້ຳໃດຫັ້ນນະ ປິດກັກຕຸນໄວ້ເນາະ ຫຼືວ່າຂຶ້ນລາຄາເນາະ ເກີນກຳນົດນະ ລາຄານ້ຳມັນຫັ້ນນະ ໃຫ້ແຈ້ງຕາມທີ່ເພິ່ນອອກໜັງສືມານີ້ ເຫັນບໍ່ ເພິ່ນແຈ້ງອອກມານີ້ ຕາມນີ້ແຫຼະ ໃຫ້ຕິດຕໍ່ຫາເພິ່ນໂດຍຕົງ ໂດຍເຈົ້າໜ້າທີ່ໂລດນີ້ ຕາມທີ່ເພິ່ນຂຶ້ນໜ້າຈໍນີ້ແຫຼະພີ່ນ້ອງ. ບໍ່ຕ້ອງຢ້ານ ແຈ້ງເພິ່ນໂລດ ຖ້າຜູ້ໃດພົບເຫັນນະ. ຖ້າປ້ຳໃດເອົາປຽບປະຊາຊົນນະ ກັກຕຸນໄວ້ ຫຼືວ່າລັກສວຍໂອກາດຂຶ້ນໃນຊ່ວງນີ້ນະ ເພາະວ່າຊ່ວງນີ້ມັນໄດ້ຂາຍດີເດ້ ເພາະວ່າທົ່ວປະເທດນີ້ເນາະ ເຂົາເຈົ້າຫຼັ່ງໄຫຼອອກໄປຊື້ນ້ຳມັນເດ້ ຢ້ານນ້ຳມັນບໍ່ພໍໃຊ້ເດ້. ນີ້ ກໍເບິ່ງຕາມນີ້ແຫຼະ ທຸກປ້ຳໄດ້ຂາຍດີທີ່ສຸດນະ ຖ້າເປີດໃນຊ່ວງນີ້. ຖ້າປ້ຳໃດປິດກັກຕຸນໄວ້ ຖ້າຂາຍໃນລາຄາທີ່ແພງ ໃຫ້ແຈ້ງໂລດ ພໍ່ແມ່ພີ່ນ້ອງເຮົານີ້ ນີ້ແຈ້ງຕາມນີ້ແຫຼະເດີ.